ມື້ນີ້ຊິມາຕອບຄຳຖາມແມ່ຄູລາວຄົນໜຶ່ງເນາະ, ແອດມິນກໍຂໍເອີ້ນລາວແມ່ຄູເນາະ, ເບິ່ງລາວກໍຊິເປັນຄົນທີ່ມີອາຍຸແດ່ຈັກໜ່ອຍເນາະ. ເພາະສະນັ້ນແລ້ວ ຄຳຖາມທີ່ແມ່ຄູຖາມເນາະ ເຊິ່ງເນາະ ເປັນຄຳຖາມທີ່ຫຼາຍຄົນອາດຊິສົງໄສ ແລະກໍຄິດທີ່ຢາກຖາມເນາະ, ຊິເປັນຈັ່ງໃດ ໄປເບິ່ງກັນພີ່ນ້ອງ. ກັບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະນະເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້ເນາະ. ກໍຄືຄຳຖາມແມ່ຄູລາວວ່າ ຂໍຖາມແດ່ ເຈົ້າສ້າງຫຍັງໃຫ້ປະເທດຊາດແດ່ ລາວວ່າເນາະ. ແນ່ນອນຢູ່ແລ້ວເນາະ ຄຳຖາມໃນລັກສະນະນີ້ກະໜ້າຊິບໍ່ເຂົ້າໃຈສິດທິພື້ນຖານຂອງປະຊາຊົນເນາະ. ສິດທິພື້ນຖານເນາະ ທີ່ສະແດງອອກ ຫຼືວ່າໜ້າທີ່ຂອງພົນລະເມືອງລາວນີ້ ທີ່ມີສິດອຳນາດໃນການວິພາກວິຈານເນາະ ການບໍລິຫານປະເທດຊາດ ກໍລ້ວນແລ້ວແຕ່ມີປະໂຫຍດທັງນັ້ນ. ຖືວ່າເປັນການຜັກດັນ ຫຼືວ່າກົດດັນເນາະ ໃຫ້ມີການແກ້ໄຂ ໃຫ້ມີຄວາມພັດທະນາເນາະ. ປະໂຫຍດທີ່ປະຊາຊົນລາວເນາະ ທຸກຄົນ ບໍ່ວ່າຊິໃນໜ້າທີ່ຕຳແໜ່ງ ຫຼືວ່າເປັນພົນລະເມືອງທົ່ວໆໄປກໍແລ້ວແຕ່ ລ້ວນແລ້ວແຕ່ມີສິດອຳນາດ ມີປະໂຫຍດຕໍ່ຊາດບ້ານເມືອງເນາະ. ນັບຕັ້ງແຕ່ຄົນເກັບກວາດຖະໜົນເນາະ ເອີ້ນວ່າກໍມີປະໂຫຍດຕໍ່ຊາດບ້ານເມືອງ. ຖ້າບໍ່ມີໃຜມາເຮັດວຽກເກັບກວາດຂີ້ເຫຍື້ອ ຫຼືວ່າຖະໜົນຫົນທາງ ຊິເກີດຫຍັງຂຶ້ນເນາະ? ໂຕຂອງແມ່ຄູເອງກໍສ້າງປະໂຫຍດ ກໍຄືສອນເນາະ ນັກຮຽນ ກໍຄືເປັນແມ່ພິມຂອງຊາດ ແລ້ວກໍພົນລະເມືອງລາວທຸກໆຄົນເນີ້ຍ ເປັນຜູ້ທີ່ເສຍພາສີອາກອນໃຫ້ລັດຖະບານ ແລ້ວກະລັດຖະບານກໍເອົາເງິນເຫຼົ່ານັ້ນໄປບໍລິຫານປະເທດຊາດບ້ານເມືອງ. ນີ້ຄືປະໂຫຍດທີ່ປະຊາຊົນທົ່ວໄປເນາະ ເປັນຜູ້ທີ່ເກີດປະໂຫຍດໃຫ້ກັບຊາດບ້ານເມືອງເນາະ. ອັນນີ້ກໍຄືຮູບປະທຳເນາະ ມີສິດ ມີຕຳແໜ່ງ ມີການເສຍພາສີ ແລ້ວກໍມີການມີງານທີ່ຄົນລາວທຸກໆຄົນເນາະ ທີ່ຕ້ອງປະຕິບັດເນາະ ເພື່ອໃຫ້ມັນເກີດປະໂຫຍດຕໍ່ຊາດບ້ານເມືອງ. ແລ້ວກໍມີທັງຮູບປະທຳ ແລ້ວກໍນາມປະທຳ. ຮູບປະທຳກໍຄືຫຼັກການປະຕິບັດຕາມອຳນາດ ແລະ ໜ້າທີ່ ຕາມຕຳແໜ່ງ ເລີ່ມຕັ້ງແຕ່ຊາວໄຮ່ຊາວນາ ພໍ່ຄ້າແມ່ຂາຍ ພີ້ຂຶ້ນໄປ. ອັນນີ້ຄືໃນຮູບປະທຳເນາະ ກໍລ້ວນແລ້ວແຕ່ເກີດການຂັບເຄື່ອນ. ແຕ່ໃນນາມປະທຳ ນາມປະທຳກໍຄືປະຊາຊົນນີ້ ຊ່ອຍກັນເປັນຫູເປັນຕາເນາະ ອີ່ຫຍັງມັນບໍ່ດີບໍ່ງາມເນາະ ກະວິພາກວິຈານ ຫຼືວ່າສົ່ງເລື່ອງຂຶ້ນໄປເນາະ ໃຫ້ຜູ້ທີ່ມີອຳນາດແກ້ໄຂ. ອັນນີ້ກໍຄືສິດອຳນາດອີກຢ່າງໜຶ່ງໃນນາມປະທຳ ເວົ້າ ວິຈານ ກົດດັນ ຜັກດັນເນາະ ພີ່ນ້ອງເນາະ. ດັ່ງທີ່ແອດມິນໄດ້ເຄີຍເວົ້າມາກ່ອນເນາະ ມະນຸດເປັນສັດສັງຄົມເນາະ ມະນຸດມີການຕໍ່ວ່າຕໍ່ຂານຖົກຖຽງ ເພື່ອໃຫ້ເກີດການແກ້ໄຂ ເພື່ອໃຫ້ເກີດການພັດທະນາ. ຖ້າບໍ່ມີການເວົ້າ ບໍ່ມີການຖົກຖຽງ ບໍ່ມີການວິຈານ ກໍບໍ່ມີການພັດທະນາ. ສິ່ງເຫຼົ່ານີ້ມັນຫຼີກລ່ຽງບໍ່ໄດ້ ເພາະວ່າມັນເປັນສັງຄົມມະນຸດເນາະ. ແມ້ແຕ່ສັງຄົມໃນຄອບຄົວຂອງທຸກໆທ່ານເລີຍ ແມ້ແຕ່ແມ່ຄູທ່ານນີ້ຄືກັນ ເວລາເກີດການທີ່ມີຫຍັງທີ່ມັນບໍ່ລົງໂຕທາງດ້ານແນວຄິດ ຫຼື ຫຍັງກໍແລ້ວແຕ່ ຄົນພາຍໃນຄອບຄົວກໍຍັງຖົກຖຽງກັນເນາະ ຜິດຖຽງກັນ ແມ່ນຫຼືບໍ່ແມ່ນ? ນີ້ມັນຫຼີກລ່ຽງບໍ່ໄດ້ ນີ້ມັນເປັນສິ່ງທີ່ຫຼີກລ່ຽງບໍ່ໄດ້ໃນສັງຄົມມະນຸດເນາະ. ແບ່ງປັນສົມບັດບໍ່ທໍ່ກັນ ບໍ່ລົງຮອຍທາງດ້ານການເຮັດທຸລະກິດຫຍັງກໍແລ້ວແຕ່ ທາງສັງຄົມທົ່ວໄປເນາະ. ອັນນີ້ຄືພື້ນໆເລີຍເນາະ ສະແດງວ່າແມ່ຄູທ່ານນີ້ ລາວກໍຍັງບໍ່ທັນໄດ້ເຂົ້າໃຈທັງເລື່ອງສິດອຳນາດ ຫຼື ສິດທິພົນລະເມືອງພື້ນຖານເນາະ. ຖ້າແມ່ນວ່າແມ່ຄູລາວຮູ້ ລາວຄືຊິບໍ່ຖາມແບບນີ້ເນາະ ພີ່ນ້ອງເນາະ. ໂອເຄ ມື້ນີ້ແອດມິນກໍຊິເຮັດໜ້າທີ່ເນາະ ເພື່ອສ້າງປະໂຫຍດໃຫ້ກັບປະເທດຊາດບ້ານເມືອງ ໃຫ້ເຫັນເປັນຮູບປະທຳ ຫຼືວ່ານາມປະທຳໄປນຳ. ຮູບປະທຳກໍຄືເຮັດຄລິບນີ້ ນາມປະທຳກໍຄືໃສ່ປາກເວົ້າເນາະ ເພື່ອຜັກດັນ ເພື່ອກົດດັນ ເພື່ອໃຫ້ມັນພັດທະນາ ຫຼື ໃຫ້ການປ່ຽນແປງແກ້ໄຂເນາະ. ເພາະສະນັ້ນແລ້ວ ແອດມິນຊິໃຫ້ເບິ່ງຄລິບນີ້ເນາະ. ນີ້ບໍ່ທັນໄດ້ຊົດເຊີຍພໍກີບ ນີ້ ບັກວິຊາການມັນນີ້ ບັກມັນຂົ່ມເຫງເອົາຂີ້ດິນນີ້. ຖ່າຍເອົາໂລດລູກ ຖ່າຍໂລດ ພວກມັນນີ້. ອັນນີ້ແມ່ນຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກເນາະ ກໍຄືຫຼາຍຄອບຄົວແລ້ວແຫຼະ ທີ່ເຫັນລົງໃນໂລກໂຊຊຽວທົ່ວໆໄປນະພີ່ນ້ອງ. ກໍຄືປະຊາຊົນນີ້ ເບິ່ງໃນຄລິບແລ້ວນີ້ ເຂົາຢາກໄດ້ຄ່າຊົດເຊີຍພີ່ນ້ອງ ເຂົາຢາກໄດ້ຄ່າຊົດເຊີຍທີ່ມີໂຄງການເນາະ ທີ່ມາເຮັດສວນເຮັດຫຍັງເນາະ ທັບພື້ນທີ່ຂອງປະຊາຊົນທີ່ເຂົາທຳມາຫາກິນ ບໍ່ໄດ້ຄ່າຊົດເຊີຍຈັກເທື່ອວ່າຊັ້ນ. ຄືຄລິບທີ່ແລ້ວນັ້ນແຫຼະ ກໍຄືມີຄົນຈີນ ມີປະຊາຊົນຢູ່ແຂວງສາລະວັນ ອັນນີ້ກໍຢູ່ແຂວງຈຳປາສັກເນາະ ລັກສະນະຄ້າຍໆກັນພີ່ນ້ອງ ກໍຄືບໍ່ໄດ້ຮັບຄ່າຊົດເຊີຍຈັກເທື່ອ ອີ່ຫຍັງປະມານນີ້ເນາະ. ເພາະສະນັ້ນແລ້ວ ແອດມິນກໍທຳໜ້າທີ່ເນາະ ຮຽກຮ້ອງເນາະ ໃຫ້ຜູ້ທີ່ມີສິດມີອຳນາດ ຫຼື ອຳນາດທ້ອງຖິ່ນນີ້ ການນຳທ້ອງຖິ່ນນີ້ ອອກມາກວດສອບແດ່ເນາະ. ບາງຄົນຍັງບໍ່ທັນໄດ້ຮັບຄ່າຊົດເຊີຍອີ່ຫຍັງເນາະ ຕາມທີ່ມີຂໍ້ຕົກລົງຮ່ວມກັນເນາະ. ບາງຄົນກໍເຊັນອະນຸມັດໄປແລ້ວ ກໍຄືເຊັນເວນຄືນໄປແລ້ວ ຫຼື ອີ່ຫຍັງກໍແລ້ວແຕ່ທີ່ມີການສັນຍາກັນ ມີຂໍ້ຕົກລົງກັບປະຊາຊົນ ແຕ່ປະຊາຊົນເນາະ ລຸກຮືຂຶ້ນມາເນາະ ປະທ້ວງ. ແຕ່ແອດມິນນີ້ບໍ່ໄດ້ ຄິດວ່າຄວາມຜິດຢູ່ໃນກັບຄົນຈີນເຫຼົ່ານີ້ດອກ ຫຼືວ່າເປັນນາຍໜ້າຄົນລາວອີ່ຫຍັງກໍແລ້ວແຕ່ ເປັນຄວາມຜິດທີ່ອຳນາດທ້ອງຖິ່ນ ຫຼືວ່າການນຳທ້ອງຖິ່ນບໍ່ອອກມາກວດສອບ ບໍ່ອອກມາຈັດການເນາະ ໃຫ້ມັນເກີດຄວາມລົງໂຕເນາະ ລະຫວ່າງປະຊາຊົນກັບຜູ້ທີ່ມາສຳປະທານເນາະ ຈາກລັດຖະບານ ເພາະວ່າສິດອຳນາດກະແນ່ນອນຢູ່ແລ້ວ ອຳນາດທ້ອງຖິ່ນຢູ່ແລ້ວ. ເພາະສະນັ້ນແລ້ວເນາະ ແອດມິນຊິທຳໜ້າທີ່ໃຫ້ແມ່ຄູຄົນນີ້ເຫັນ ທຳປະໂຫຍດໃຫ້ກັບແມ່ຄູຄົນນີ້ເຫັນ ຜ່ານໂລກໂຊຊຽວ ຫຼືຜ່ານເຟສບຸກ ຫຼືຜ່ານຢູທູບ ອີ່ຫຍັງກໍແລ້ວແຕ່ເນາະ ຮຽກຮ້ອງໃຫ້ອຳນາດທ້ອງຖິ່ນອອກມາກວດສອບນະ. ໂອເຄ ອັນນີ້ຄືຕົວຢ່າງໜຶ່ງທີ່ແອດມິນໄດ້ສ້າງຄຸນປະໂຫຍດເນາະ ໃຫ້ກັບສັງຄົມ. ມາເບິ່ງຄລິບທີສອງ. ເຈົ້າໄປຈົກກັນໝົດເທົ່າໃດລຳແລ້ວຫັ້ນນະ ມາເຮັດຫຍັງ? ຄົນຫວຽດ ຄົນຕ່າງປະເທດ ຄົນອື່ນ ໄປມາແພ້ຄົນລາວ. ໄດ້ຍິນວ່າຄົນລາວເວົ້າວ່າຄັນຖືກຂອງປະຊາຊົນ ຈັບຈອງປະຊາຊົນກະທົບແລ້ວ ກໍຕ້ອງໃຊ້ຕ້ອງແທນເຂົາ ບໍ່ແມ່ນເຂົາຊິໄປໃຫ້ ເຮັດຫຼາຍໆ ເຮັດນີ້ກໍຜິດຫຍັງຄົນ ອ້າຍນ້ອງຫວຽດເລີຍເຮັດເລີຍ ດິນນີ້ ດິນນີ້ ຈັບຈອງ ຈັບຈອງບ້ານພໍ່ເຈົ້າບໍ? ມື້ໃດເຈົ້າຊິມາຈັບຈອງ? ນີ້ຄືກັນພີ່ນ້ອງ ກໍຄືມາຂຸດມາໂກນ ເອົາລົດຈົກມາຂຸດດິນຂອງປະຊາຊົນເນາະ. ປະຊາຊົນບໍ່ພໍໃຈເນາະ ໃຫ້ຍ້າຍອອກໄປເນາະ ເຮັດຫຍັງກໍບໍ່ໄດ້ຮັບອະນຸຍາດຈາກປະຊາຊົນ ແຕ່ເຂົາມາເຮັດຈັ່ງຊີ້ເນາະ. ແນ່ນອນຢູ່ແລ້ວເນາະ ຜູ້ທີ່ໄດ້ຮັບສຳປະທານ ຫຼືໄດ້ຮັບສິດອຳນາດເນາະ ຈາກອຳນາດທ້ອງຖິ່ນ ຈາກການນຳທ້ອງຖິ່ນຫຍັງກໍແລ້ວແຕ່ ເຂົາເສຍເງິນໄປແລ້ວພີ່ນ້ອງ ເຂົາເສຍເງິນໄປແລ້ວ ເຂົາກໍເຮັດຕາມທີ່ອຳນາດທ້ອງຖິ່ນ ຫຼືວ່າການນຳທ້ອງຖິ່ນອະນຸຍາດ ເຂົາກໍມາເຮັດຕາມທີ່ເຂົາຕົກລົງຮ່ວມກັນ ແຕ່ວ່າປະຊາຊົນຍັງບໍ່ຮູ້ເລື່ອງນຳເນາະ. ປະຊາຊົນເນາະ ມີສິດມີອຳນາດເນາະ ມີສິດອະທິປະໄຕເນາະ ໃນພື້ນແຜ່ນດິນຂອງປະຊາຊົນເອງເນາະ ໃນຮົ້ວໃນສວນຂອງປະຊາຊົນເອງເນາະ. ບາງຄົນກໍບອກວ່າ ໂອ້ ໃບຕາດິນບໍ່ຊັດເຈນນັ້ນນີ້ ແຕ່ວ່າເນາະ ເຂົາຢູ່ມາກ່ອນ ເຂົາປູກຝັງມາກ່ອນ ແຕ່ວ່າຜູ້ທີ່ມາທີຫຼັງຄືມາມີສິດມີອຳນາດຫຼາຍກວ່າ ເປັນຫຍັງບໍ່ທຳຄວາມເຂົ້າໃຈກັບປະຊາຊົນ ຈົນປະຊາຊົນຍອມຮັບ ຫຼືວ່າມີອີ່ຫຍັງຊົດເຊີຍອີ່ຫຍັງ ກໍຕ້ອງເຮັດໃຫ້ມັນຊັດເຈນ ບໍ່ແມ່ນເຮັດໃຫ້ປະຊາຊົນບໍ່ມີຄວາມເຂົ້າໃຈ ຫຼືອີ່ຫຍັງກໍແລ້ວແຕ່ ລຸກຂຶ້ນມາຕໍ່ຕ້ານ ບໍ່ໃຫ້ເຮັດນະ ບໍ່ໃຫ້ທຳລາຍທີ່ທຳມາຫາກິນເຂົາ ຄືຢູ່ອັດຕະປືຄືກັນ ວ່າມີສວນມັນ ມີຫຍັງທີ່ຖືກທຳລາຍເນາະ ເຂົາປູກມາ ເຂົາລົງທຶນມາເນາະ ຕ່າງໆນານາ ສຸດທ້າຍກະເສຍຖິ້ມໄປຊື່ເນາະ ປະຊາຊົນຍາກຈົນ ເພື່ອເຂົາຊິໄດ້ພັນຂອງມັນຕົ້ນທີ່ເອົາມາປູກ ເຂົາກໍເສຍເງິນໃຫ້ພີ່ນ້ອງ. ອັນມາເບິ່ງຄລິບຕໍ່ໄປອີກພີ່ນ້ອງ. ນີ້ແຫຼະຂອງປູກຂອງຝັງ ອັນຂອງພໍ່ແມ່ປະຊາຊົນນະ ຖືກອັນບໍລິສັດນີ້ນະ ມັນມາຈົກທຳລາຍໃຫ້ປະຊາກອນພວກເຮົານີ້ ພວກເຮົາມັນຖືວ່າມັນບໍ່ໄດ້ດິນຜະລິດດຽວນີ້ນີ້ນະ. ນີ້ຄືມັນໃນຈຳນວນປະຊາຊົນ ປະຊາກອນເຮົາໄດ້ປູກແລ້ວເນາະ ນີ້ກໍເບິ່ງນີ້ແຫຼະ. ດຽວນີ້ມັນໃຫ້ທາງສະພາຫັ້ນ ຖ້າວ່າພວກເຮົາເວົ້າແນວນັ້ນກໍຜິດພາດ ທາງສະພາກໍສະມາອະໄພເນາະ. ຖ້າວ່າບໍ່ຜິດພາດ ໃຫ້ທາງສະພາຫັ້ນມາຊ່ວຍແກ້ໄຂໃຫ້ພວກເຮົາແດ່. ນີ້ຄືມັນນີ້ ຢູ່ນີ້ແຫຼະມັນນີ້ ຂອງພໍ່ແມ່ປະຊາຊົນນີ້ ມັນຈະເຮັດແນວໃດສະພາ? ພວກເຮົາກໍແມ່ນລູກຫຼານຂອງສະພາຫັ້ນແຫຼະ ແມ່ນລູກຫຼານຂອງລັດຖະບານຫັ້ນແຫຼະ. ແມ່ນເປັນແນວນີ້ນີ້ ພວກເຮົາກໍບໍ່ຮູ້ແນວຢູ່ ພວກເຮົາກໍບໍ່ຮູ້ແນວກິນ. ຈະເຮັດແນວໃດແນວນີ້ນະ? ປະຊາຊົນເຮົາເນາະ ມີແຕ່ວ່າປູກຝັງ ກໍລ້ຽງສັດ ລ້ຽງຄອບຄົວວ່າຊັ້ນຊະ. ບັດນີ້ບໍລິສັດ ຄລິບນີ້ແອດມິນກໍຊິບໍ່ອະທິບາຍຫຍັງຍາກເນາະ ເພາະວ່າເປັນຄຳຮຽກຮ້ອງຂອງປະຊາຊົນເນາະ. ເພາະສະນັ້ນຕ້ອງມີຄວາມຕົກລົງ ມີການທຳຄວາມເຂົ້າໃຈຕໍ່ປະຊາຊົນເນາະ ຕາມທີ່ປະຊາຊົນຮຽກຮ້ອງ ອາດຊິເສຍຄ່າຊົດເຊີຍອີ່ຫຍັງກໍວ່າກັນໄປເນາະ ພີ່ນ້ອງເນາະ. ມາເບິ່ງອີກຄລິບສຸດທ້າຍພີ່ນ້ອງ. ເບິ່ງເດີ ເປັນຫຼັກຖານເດີນີ້ເດີ. ເອົາພະນັກງານບໍລິສັດມາລຸມເດີ ສາມຄົນ ສູ່ຂ້ອຍສາມຄົນມາທວງເງິນ. ເຮັດວຽກໄດ້ 17 ເດືອນແລ້ວ ດຽວນີ້ຕິດເງິນພວກຂ້ອຍຢູ່ 5 ລ້ານບາດດຽວນີ້ນະ. ເປັນຫຼັກຖານເດີ. ເອົາຈີນຜູ້ນີ້ ແລ້ວກະຈີນຜູ້ນີ້ ແລ້ວກະກຳມະກອນທັງໝົດ. ຜູ້ເອົາໄມ້ມາກໍມີນີ້ ຜູ້ຂ້ອຍແລ່ນມາເມື່ອກີ້ ຜູ້ຈັບກ້ອນດິນຈີມາກໍມີນີ້. ອັນນີ້ເປັນຫຼັກຖານເດີ ນະ ນະ. ໃນຄລິບກໍຄືມາທວງເງິນເນາະ ກໍຄືແອດມິນເຂົ້າໄປອ່ານເບິ່ງໃນຄອມເມັນພີ່ນ້ອງ ກໍຄືລາວເປັນບໍລິສັດຮັບເໝົາເດີນພວກນ້ຳ ພວກໄຟຟ້າຫຍັງນີ້ແຫຼະ ແລ້ວຍັງບໍ່ທັນໄດ້ເງິນພີ່ນ້ອງ. ເວລາມາທວງເງິນ ເອົາລູກນ້ອງໃນຫັ້ນເນາະ ຈັບຄ້ອນ ຈັບໄມ້ ຈັບອິດ ຈັບຫຍັງຊິມາທຳລາຍຮ່າງກາຍເນາະ ກໍຄືດັ່ງທີ່ໃນຄລິບເພິ່ນເວົ້າ ເພື່ອຂົ່ມຂູ່ເນາະ. ເພາະສະນັ້ນແລ້ວເນາະ ນີ້ຄືອີກໜຶ່ງບັນຫາທີ່ປະຊາຊົນທີ່ເປັນລູກນ້ອງຂອງຄົນຈີນ ມີບັນຫາເລື່ອງບໍ່ໄດ້ເງິນຄ່າຈ້າງອີ່ຫຍັງຕ່າງໆ ມີຫຼາຍເນາະ ເຫັນທຸກປີພີ່ນ້ອງ ເຫັນມີຄົນອອກຄລິບຢູ່ຕະຫຼອດເວລາເນາະ. ເພາະສະນັ້ນແລ້ວເນາະ ອຳນາດທ້ອງຖິ່ນທີ່ມີໜ້າທີ່ທີ່ຮັບຜິດຊອບ ຫຼືວ່າກະຊວງແຮງງານອີ່ຫຍັງກໍແລ້ວແຕ່ເນາະ ຕ້ອງອອກມາເບິ່ງເນາະ ຕ້ອງອອກມາໃຫ້ຄຳຕອບເນາະ ອອກມາເຄຍມາຫຍັງກັນເນາະ. ມີຫຍັງກໍຕ້ອງຄົນລາວເນາະ ປະຊາຊົນລາວເນາະ ເປັນຜູ້ທີ່ເສຍພາສີ ເກັບເອົາພາສີຂອງປະຊາຊົນໄປຂັບເຄື່ອນປະເທດຊາດເນາະ ໄປຈ່າຍໃຫ້ພະນັກງານອີ່ຫຍັງກໍແລ້ວແຕ່ທີ່ມີການຂັບເຄື່ອນ ມີອຳນາດໜ້າທີ່ ມີຕຳແໜ່ງຂອງແຕ່ລະຄົນທີ່ແຕກຕ່າງກັນ. ໂອເຄ ນີ້ຕົວຢ່າງທີ່ແອດມິນສ້າງປະໂຫຍດໃຫ້ກັບປະເທດຊາດເນາະ. ດັ່ງນັ້ນແລ້ວ ຕາມທີ່ແອດມິນເວົ້າເນາະ ທຸກຄົນມີປະໂຫຍດຕໍ່ປະເທດຊາດທັງນັ້ນ ນັບຕັ້ງແຕ່ຜູ້ທີ່ເກັບກວາດຖະໜົນຫົນທາງກະມີປະໂຫຍດຕໍ່ປະເທດຊາດເຊັ່ນດຽວກັນ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິໄດ້ບໍ່ພາດຄລິບຕໍ່ໄປ ຄລິບຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.